ພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃຫ້ແກ່ໜ່ວຍພັກຮາກຖານພະແນກຍຸຕິທຳແຂວງ ໄດ້ຈັດຂຶ້ນໃນວັນທີ 12 ພຶດສະພາ 2026 ນີ້ ຢູ່ທີ່ຫ້ອງປະຊຸມເບີ 2 ຂອງແຂວງ ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ເລື່ອນວິໄລ ຈັນທະລາພັນ ຮອງເລຂາພັກແຂວງ ຜູ້ຊີ້ນຳວຽກງານພັກພະນັກງານ, ມີເລຂາ, ຮອງເລຂາໜ່ວຍພັກຮາກຖານ, ສະມາຊິກພັກເຂົ້າຮ່ວມ. ໂອກາດນີ້ ສະຫາຍ ສະພັງທອງ ພົມມາຈັກ ຮອງເລຂາໜ່ວຍພັກຮາກຖານ ພະແນກຍຸຕິທຳແຂວງ ໄດ້ສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານໃນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025. ພະແນກຍຸຕິທຳແຂວງແມ່ນໂຄງປະກອບກົງຈັກໜຶ່ງຂອງອົງການປົກຄອງແຂວງ, ມີພາລະບົດບາດເປັນເສນາທິການໃຫ້ແກ່ອົງການປົກຄອງແຂວງ ແລະ ກະຊວງຍຸຕິທຳ ກ່ຽວກັບການສ້າງ ແລະ ປັບປຸງນິຕິກຳຂອງເຈົ້າແຂວງ ແລະ ຄຸ້ມຄອງການຈັດຕັ້ງປະຕິບັດວຽກງານບໍລິຫານຈັດຕັ້ງ ແລະ ກວດກາວຽກງານກົດໝາຍ ແລະ ໂຄສະນາເຜີຍແຜ່ກົດໝາຍ, ວຽກງານສົ່ງເສີມວຽກງານຍຸຕິທຳ ແລະ ແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ, ວຽກງານຈັດຕັ້ງປະຕິບັດຄຳຕັດສິນຂອງສານ ແລະ ວຽກງານທະບຽນສານ, ການສ້າງບຸກຄະລາກອນກົດໝາຍ, ພົວພັນຮ່ວມມືກັບຕ່າງປະເທດ, ຊີ້ນຳຫ້ອງການຍຸຕິທຳເມືອງ ແລະ ອື່ນໆ. ໜ່ວຍພັກຮາກຖານພະແນກຍຸຕິທຳແຂວງ ມີສະມາຊິກພັກທັງໝົດ 31 ສະຫາຍ, ຍິງ 13 ສະຫາຍ, ສຳຮອງສອງສະຫາຍ, ຕີລາຄາດ້ານດີ, ດ້ານອ່ອນ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້ໃນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຕາມຫ້າເນື້ອໃນຄື: ດ້ານການເມືອງ, ດ້ານແນວຄິດ, ດ້ານການຈັດຕັ້ງ, ດ້ານແບບແຜນວິທີນຳພາ, ດ້ານນຳພາປະຕິບັດໜ້າທີ່ການເມືອງ. ຕີລາຄາຄະແນນລວມຫ້າເນື້ອໃນ, ຄະແນນສູງສຸດໄດ້ 9.8 ຄະແນນ, ຈັດຢູ່ໃນປະເພດໜ່ວຍປອດໃສເຂັ້ມແຂງໜັກແໜ້ນ. ໃຫ້ກຽດມອບໃບຢັ້ງຢືນໂດຍແມ່ນສະຫາຍ ເລື່ອນວິໄລ ຈັນທະລາພັນ ຮອງເລຂາພັກແຂວງ ຜູ້ຊີ້ນຳວຽກພັກພະນັກງານ, ຮັບໂດຍສະຫາຍ ສົນທອງ ວິບູນກວ້າງ ເລຂາໜ່ວຍພັກຮາກຖານ ພະແນກຍຸຕິທຳແຂວງ.